ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Bienvenue à toutes et à tous. Welcome to everyone. ຍິນດີຕ້ອນຮັບທຸກທ່ານເນາະ. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກໍເອົາບັນເທົາທຸກກັນ. ໂອໂປບອກວ່າ ກໍບາຊອບປະຕິຮູບປະເທດແຕ່ໂຊວຽດພັງ. ຖ້າເບິ່ງທຳປະຕິຮູບປະເທດຈະເປັນແນວໃດ? ລັດປະຊາທິປະໄຕເຮົາຕິດຕາມຕໍ່ໄປເນາະ. ນາພາບອກວ່າ ລາວໂຟກັສໄປທີ່ປະຈານຄວາມຊົ່ວຮ້າຍ ລະບອບ ສປປ ລາວ ອະດີດ ປັດຈຸບັນ ອະນາຄົດ. ເຮົາທຸກຄົນຮ່ວມກັນມຸ່ງສູ່ປະຊາທິປະໄຕສາກົນ. ອາທິດ ສະບາຍດີ. ມື້ນີ້ເນາະ ທຸກສິ່ງທຸກຢ່າງພີ່ນ້ອງ ໂລກນີ້ຕ້ອງໄດ້ທົບທວນຄືນຫຼັງໄປໜ້າ ແລະ ປັດຈຸບັນ. ທົບທວນຄືນຫຼັງໄປໜ້າ ແລະ ປັດຈຸບັນ. ຄວາມແຕກຕ່າງລະບອບເສລີປະຊາທິປະໄຕກັບຜະເດັດການຄອມມິວນິດ. ສະບາຍດີ ເອັນແອລຈູ. ຂ້ອຍເປັນລາວໃນ ຂ້ອຍເບື່ອ ຂ້ອຍຊັງ ຊິຕາຍແລ້ວ ພວກລັດຖະບານມາເຟຍລະບອບຄອມມິວນິດ. ແມ່ນ ຄັນເບື່ອຊິຕາຍກໍຊັກຊວນກັນເຂົ້າມາ ຊັກຊວນກັນໂຮມກັນເດີລູກຫຼານເດີ. ຢ່າຊິເບື່ອຊື່ໆ ຕ້ອງມີບ່ອນເວົ້າ ຕ້ອງມີບ່ອນທາງອອກ ຕ້ອງມີບ່ອນປະສານງານກັນເນາະ. ລຸງນີ້ເປັນຫຼັກໃຫ້ເດີ. ຖ້າລຸງຍັງເປັນຫຼັກໃຫ້ຢູ່ນີ້ ພວກເຈົ້າຕ້ອງມາຕ້ອງຕີງ. ຄັນບໍ່ມີຫຼັກແລ້ວ ພວກເຈົ້າກໍໄປບໍ່ໄດ້. ເປັນຫຍັງ? ຢູ່ໃນຕ່າງປະເທດນີ້ນະ ຕ້ອງມີຫຼັກ ຕ້ອງມີບ່ອນຈຸບ່ອນຈອດ. ພວກຄອມມິວນິດ ກ່ອນມັນຊິໄດ້ອຳນາດ ກ່ອນມັນຊິປ່ຽນແປງມາເປັນຜະເດັດການຄືຄູ່ມື້ນີ້ ມັນກໍໄປຊົນປີກຣັດເຊຍ ມັນກໍຊົນປີກໂຊວຽດ ຊົນປີກຄອມມິວນິດ ຈາກຄົນ 11 ຄົນຊື່ໆເດີ. 11 ຄົນມັນໄປ ໝາ 11 ໂຕເຂົ້າຫ້ອງ. ບັກໄກສອນ ບັກສຸພັນນະວົງ ບັກຄຳໄຕ ບັກໜູຮັກ ບັກພູມີ ວົງວິຈິດ ແມ່ນບໍ່? ບັກສະໝານ ວິຍະເກດ ພວກນີ້ແຫຼະ ບັກກຸ ສຸວັນນະເມທີ ບັກສີສະຫວາດ ແກ້ວບຸນພັນ ເຫັນບໍ່? ມັນ 11 ໂຕ ໝາພວກນີ້ໄລ່ໄປປະມານນັ້ນ. ມັນໄປເຂົ້າປ່ານະ ພວກນັ້ນແຫຼະເປັນຜູ້ກໍ່ຕັ້ງຂຶ້ນມາ 11 ຄົນນັ້ນແຫຼະ. ແລະເຮົານີ້ຄົນເປັນໝື່ນເປັນແສນເປັນຮ້ອຍ ຖ້າເຮົາບໍ່ລວມໂຕກັນ ຖ້າເຮົາບໍ່ມີຫຼັກມີເກນ ຖ້າເຮົາບໍ່ມີບ່ອນ ເຮົາເຊີຍໃຜເຊີຍມັນ ເຮົາບໍ່ຮ່ວມມືກັນ ກໍບໍ່ເກີດຫຍັງຂຶ້ນ. ເຮືອນມັນຕ້ອງມີຄືມີຂາງ ມີເສົາ ມີພື້ນມີເສົາ ເລີ່ມຕົ້ນຈາກຕົ້ນເສົາ ຈາກພື້ນ ຂຶ້ນໄປຫາຫຼັງຄາ ຫາຈອມມັນມຸງ. ທຸກສິ່ງທຸກຢ່າງມັນເປັນແບບນັ້ນ. ການຈັດຕັ້ງການເມືອງ ທຸກສິ່ງທຸກຢ່າງຕ້ອງມີຫຼັກເກນເນາະ. ລູກຫຼານຕ້ອງເຂົ້າໃຈວ່າ ຊິກຽດຈະເບື່ອຢູ່ຜູ້ດຽວບໍ່ໄດ້ເດີລູກຫຼານເດີ. ຕ້ອງຊັກຊວນກັນ ອວນຕ້ານກັນເຂົ້າມາ ບອກປາກຕໍ່ປາກ ຫູຕໍ່ຫູ. ສະບາຍດີບີບຸນ. ດັ່ງນັ້ນຕ້ອງເຮັດຈັ່ງຊັ້ນ. ເວລາລຸງເວົ້ານີ້ ໃຫ້ພາກັນມາເປັນໝື່ນເປັນແສນ ໃຫ້ພາກັນມາ ເພາະວ່າລຸງກໍປະສານງານໃຫ້ຢູ່ແລ້ວໃນຕ່າງປະເທດ ແລະຄົນໃນໂລກນີ້ກໍຕ້ອງເປັນໃຈດຽວກັນ. ຢາກໄດ້ຫຍັງ? ຢາກໄດ້ປະຊາທິປະໄຕ. ເຮົາປາດຖະໜາຫຍັງແທ້ດຽວນີ້ນະ? ຄົນລາວຢາກໄດ້ຫຍັງແທ້? ຢາກໄດ້ໂລກແບບປັດຈຸບັນນີ້ບໍ່? ຢາກໄດ້ກິນຢາບ້າ ກິນຢາເມົາ ຄ້າປະເວນີ, ຢາກໄດ້ການຂົ່ມເຫງ, ຢາກໄດ້ການ ເອົາລັດເອົາປຽບກັນນີ້ບໍ? ໃນລະບອບອັນນີ້ 50 ປີນີ້ນະ ໄປຕໍ່ສູ້ເຂົ້າປ່າ ເອົາປືນ ຖືປືນເຂົ້າປ່າແລ້ວມາເອົາແບບນີ້ບໍ? ລຸງນີ້ເປັນຫຍັງຈັ່ງມາເວົ້າ? ເພາະລຸງປະສົບການທັງສອງລະບອບອັນນີ້. ໃນລະບອບອານາຈັກລາວ ລຸງກໍປະສົບການຕັ້ງແຕ່ອາຍຸ 1 ມື້ ຮອດອາຍຸ 22 ປີ ລຸງປະສົບການໃນລະບອບອານາຈັກລາວ. ປະສົບການນຳລະບອບຄອມມິວນິດ ລຸງກໍປະສົບການ 5 ປີ ກໍເປັນ 27 ປີ ອາຍຸ 27 ປີ ເຫັນເບິດ ຈັ່ງມາເວົ້າມາເລົ່າສູ່ລູກຫຼານຟັງ ເວົ້າຕາມຄວາມຈິງ ຍົກມືຂຶ້ນສາບານວ່າເປັນຄວາມຈິງ ເທົ່ານັ້ນແຫຼະ ເວົ້າຕາມຄວາມຈິງ. ດັ່ງນັ້ນໃຫ້ລູກຫຼານເຂົ້າໃຈຊະ ຄັນຄົນຄືລຸງມາເວົ້າແລ້ວນະ ຍັງບໍ່ພ້ອມກັນ ຍັງບໍ່ພໍໃຈກັນຢູ່ ມັນກໍບໍ່ຈັກແນວຊິເວົ້າ ເບິດຄຳຊິເວົ້າ. ກໍແມ່ນຊະຕາກຳຂອງພວກລູກຫຼານໃນປະເທດ ທີ່ຈະຕ້ອງເລືອກເອົາ ເລືອກໃຫ້ພວກໂຈນນີ້ຄອງອຳນາດ ໂລດເລືອກໃຫ້ພວກໂຈນນີ້ກິນຫົວ ຂົ່ມເຫງເຕັງເຕັກຢູ່ ກໍສຸດແລ້ວ ເມົາແຕ່ມ່ວນ ເມົາແຕ່ຊື່ນ ເຕັ້ນເດາະເຕັ້ນດອງຢູ່ຫັ້ນນະ ຊິຕາຍຢູ່ກໍຍັງເຕັ້ນເດາະເຕັ້ນດອງ ມັນຊິເປັນໄປບໍພີ່ນ້ອງ? ລັດຖະບານລາວຈົມມຸມທີ່ຈີນມາຮຸບສາມແຂວງພາກເໜືອ ຖ້ວມຄັງ ເພາະໜີ້ຖ້ວມຄັງ ແມ່ນແລ້ວ ຮູ້ແລ້ວ ເປັນຫຍັງຈະເປັນຈັ່ງຊັ້ນ? ລັດຖະບານອານາຈັກລາວສະໄໝກ່ອນບໍ່ໄດ້ມີປະເທດໃດຊິມາຮຸບເອົາປະເທດ ມັນກໍຍັງຫາເລື່ອງ ມັນຍັງຫາເລື່ອງວ່າຝຣັ່ງເອົາ ອາເມລິກາເອົາ ມັນຫາເລື່ອງນະ. ບາດນີ້ຊັດໆ ດຽວນີ້ນະ ແກວກໍເອົາ ເຈັກກໍເອົາ ຕ່າງປະເທດກໍເອົາ ນາຍທຶນໜ້າເລືອດກໍເອົາ. ອັນນີ້ແຫຼະ ແລະເຮົາຊິໃຫ້ໃຜມາເວົ້າສູ່ຟັງຄວາມຈິງ? ລຸງນີ້ເປັນຜູ້ປະສົບການຄວາມຈິງມາ ແລ້ວເອົາຄວາມຈິງມາເລົ່າສູ່ຟັງ ຊິເອົາຈັ່ງໃດອີກເນາະ? ຢາກໃຫ້ລູກຫຼານເຂົ້າໃຈແທ້ໆນີ້ນະ. ລຸງກໍເຮັດໜ້າທີ່ຈົນວ່າໝົດຄວາມສາມາດທີ່ຈະເຮັດໜ້າທີ່ນີ້ ເພື່ອມາສື່ສານ ເພື່ອເວົ້າຄວາມຈິງສູ່ລູກສູ່ຫຼານ. ຢາກຖາມ ຖາມມາທີ່ນີ້, ຢາກເວົ້າ ເວົ້າມາທີ່ນີ້, ມາພ້ອມກັນຢູ່ທີ່ນີ້, ມາເວົ້າ ມາແລກປ່ຽນກັນທີ່ນີ້. ແຕ່ວ່າລູກຫຼານເມີນເສີຍຢູ່ ມັນຊິເປັນໄປໄດ້ບໍ? ສະບາຍດີສະຫາຍໜ້າດ້ານ. ບໍ່ຮູ້ວ່າອ້າຍສຸນທະລາໄດ້ເມຍຢູ່ບ້ານດຽວກັນ ສະເປັກຄອມແມ່ເງົາດີຢູ່ ຂ້ອຍຂວາງ 12 ປີເດີອ້າຍ. ບໍ່ຮູ້ເດີ ອາດຈະແມ່ນກໍເປັນໄດ້ເດີ ອາດຈະແມ່ນກໍເປັນໄດ້. ຄົນເຊຈຳພອນຫັ້ນແຫຼະ ບ້ານເມຍລຸງກໍໄດ້. ດັ່ງນັ້ນແຫຼະພີ່ນ້ອງ ຂໍໃຫ້ພີ່ນ້ອງຄົນລາວເຮົານີ້ນະ ຮ່ວມຈິດຮ່ວມໃຈກັນເຂົ້າ. ສະເປັກຄອມຂ້ອຍກໍຮູ້ ເພາະຜູ້ຮັບປະຕູເຕະບານໃຫ້ພວກຂ້ອຍແມ່ນອ້າຍນັ້ນລະ ສະເປັກຄອມເດ້. ລືມຊື່ລາວແລ້ວ ມັນ 50 ປີແລ້ວ ຂ້ອຍລືມຊື່ລາວແລ້ວ. ເຕະບານນຳກັນ ລາວຮັບປະຕູໃຫ້ ທະຫານສະເປັກຄອມ ຕໍ່ໜ້ານັ້ນນະ ຕໍ່ໜ້ານັ້ນນະ ຄ້າຍສາລະວັດທະຫານ ຍ່າງມາຫັ້ນກໍເປັນໂຮງຮຽນລີເຊເຊໂນ ຕໍ່ມາຫັ້ນກໍແມ່ນບ່ອນສະເປັກຄອມເຂົາເຈົ້ານອນ ບ່ອນກອກນ້ຳແດງນັ້ນ ບ່ອນຫັ້ນແຫຼະເດີ. ສະບາຍດີນ້ອງທະນາພອນ. ດັ່ງນັ້ນ ພີ່ນ້ອງຄົນລາວນີ້ ຖ້າບໍ່ເຊື່ອກັນ ບໍ່ຟັງຄວາມກັນ ບໍ່ໃຫ້ການສະໜັບສະໜູນກັນ ບໍ່ຍົກຍໍປໍປັ້ນກັນຫັ້ນນະ ແມ່ນເມຍຄົນແຖວເຊບັ້ງໄຟ ແຖວນ້ຳເຊຈຳພອນນັ້ນແຫຼະ. ນັບແຕ່ແກ້ງກອກໄປຫາສະຄຶນ ມັນກໍແມ່ນເບິດແຫຼະເດີ. ດັ່ງນັ້ນພີ່ນ້ອງ ເລື່ອງທີ່ມາເວົ້າໃນມື້ນີ້ນັ້ນ ອະທິບາຍກ່ອນວ່າ ປະເທດລາວເຮົານີ້ນະ ມັນຖືກແຊກແຊງມາຕັ້ງແຕ່ໃດ? ແຕ່ກ່ອນໆນັ້ນກໍເປັນຝຣັ່ງເສດມາແຊກແຊງເນາະ. ສະບາຍດີຮຸມເພງ Good morning ຝຣັ່ງເສດ. ຕໍ່ມາແລ້ວກໍແມ່ນແກວມາແຊກແຊງ, ຣັດເຊຍໂຊວຽດແຊກແຊງ, ຈີນແຊກແຊງນະ. ດັ່ງນັ້ນ ຄັນເປັນເຊັ່ນນັ້ນແລ້ວພີ່ນ້ອງ ລາວເຮົານີ້ບໍ່ຢູ່ສະຫງົບ. ຈະຢູ່ໃນລະບອບໃດກໍຢ່າ ເຂົາຈະແຊກແຊງຢູ່ຕະຫຼອດ. ແຕ່ວ່າຄວາມແຕກຕ່າງລະຫວ່າງລະບອບປະຊາທິປະໄຕນີ້ ພວກເສລີນີ້ ມັນແຕກຕ່າງກັນບ່ອນວ່າ ປະເທດໃຜປະເທດມັນ. ເຂົາບໍ່ໄດ້ມີເຈດຕະນາຈະໄປປຸກລະດົມຊຸກຍູ້ໃຫ້ໄປໂຄ່ນລົ້ມ ຫຼື ໄປທຳລາຍປະເທດອື່ນ. ເຂົາບໍ່ມີແບບນັ້ນ. ເຂົາໃຫ້ເອກະລາດແຕ່ລະປະເທດ, ໃຫ້ກຸ້ມຕົນເອງ, ເພິ່ງຕົນເອງ, ປະເທດໃຜປະເທດມັນ. ສຳພວກປະເທດເສລີໃດ໋. ສຳລັບຄອມມິວນິດນີ້, ຜະເດັດການຄອມມິວນິດນີ້ ມັນແຕກຕ່າງຢູ່ບ່ອນໃດ? ຈະເວົ້າໃຫ້ຟັງ. ເຂົາປິດປາກປະຊາຊົນ, ເຂົາໃຫ້ເວົ້າສຽງດຽວກັນ, ເຂົາບັງຄັບໃຫ້ເວົ້າສຽງດຽວກັນ. ຄຳສັ່ງອອກມາຕ້ອງເວົ້າຕາມນັ້ນ. ເຫັນບໍ່? ໃນໂລກເສລີນີ້ເວົ້າໄປຄົນລະເລື່ອງ. ໃຫ້ຕົວຢ່າງຝຣັ່ງເສດ ເວົ້າໄປຄົນລະເລື່ອງ. ປະທານາທິບໍດີເວົ້າຈັ່ງຊັ້ນອອກມາກໍບໍ່ເຊື່ອປະທານາທິບໍດີ, ນາຍົກອອກມາເວົ້າກໍບໍ່ເຊື່ອນາຍົກ. ປະເທດຝຣັ່ງເສດນີ້ ປະເທດອັນ ໃຫ້ຕົວຢ່າງຈັ່ງຊີ້ເດີ. ດຽວນີ້ມາກຣົງນັ້ນພ້ອມຢູເຄຣນ, ແຕ່ປະຊາຊົນບໍ່ພ້ອມ, ພັກການເມືອງບໍ່ພ້ອມ, ແຕກແຍກກັນຢູ່ຫັ້ນແຫຼະ. ເຫັນບໍ່? ອັນນີ້ຄືປະເທດເສລີ, ເຂົາມີເສລີພາບໂພດນະ, ມັນເປັນແບບນັ້ນ. ຄັນພວກໂຈນນີ້ມັນໄປຕົວດຽວກັນ, ມັນເປັນແບບດຽວກັນ. ເຫັນບໍ່? ມັນເປັນແບບດຽວກັນ. ຈະໄດ້ໃຫ້ຄວາມແຕກຕ່າງວ່າ ໃນປະເທດພວກໂຈນນັ້ນມັນປິດປາກໄວ້ເບິດ, ມັນບັງຄັບໃຫ້ເປັນຄືຣັດເຊຍປັດຈຸບັນນີ້ນະ, ຜະເດັດການນະ, ມັນຍັງເຮັດແບບຄອມມິວນິດເກົ່າມັນຢູ່. ເຈົ້າຊິເວົ້າຕ່າງບໍ່ໄດ້ຢູ່ໃນຣັດເຊຍ, ໃນລາວກໍເວົ້າຕ່າງບໍ່ໄດ້. ຄັນເວົ້າຕ່າງແລ້ວເອົາໄປຂ້າໄປແກງ. ເຫັນບໍ່? ດັ່ງນັ້ນໂຈນມັນຈຶ່ງຢູ່ໄດ້. ສ່ວນໃນປະເທດປະຊາທິປະໄຕນີ້ ຖືກປານໃດກໍຕາມ, ດີປານໃດກໍຕາມ, ຖ້າປະຊາຊົນບໍ່ເຂົ້າໃຈແລ້ວ ແປວ່າແຕກ ເພພັງລົງ. ມັນເປັນແບບນີ້. ມັນດີຢ່າງເສຍຢ່າງ, ມັນດີຢ່າງເສຍຢ່າງ. ແຕ່ທ້າຍທີ່ສຸດແລ້ວ ຖ້າເລືອກ, ເຮົາກໍຍັງເລືອກປະຊາທິປະໄຕຢູ່. ເວົ້າພ້ອມກັນວ່າຊົມເຊີຍນັ້ນແຫຼະ. ບັດນີ້ ໃນປະເທດປະຊາທິປະໄຕນະ ເຂົາເວົ້າຕ່າງກັນຢູ່, ແຕ່ລະບອບຂອງເຂົານັ້ນບໍ່ອັນຕະລາຍເຖິງລົ້ມເຖິງຕາຍ. ບໍ່ພ້ອມກັນກໍຕາມ ບໍ່ເຖິງລົ້ມເຖິງຕາຍ. ຢ່າງແທ້ກໍມີແຕ່ການປ່ຽນລະບອບ ຄືອາເມລິກາ. ຊ່ວງນີ້ໄປຟັງຄວາມຕາຖ້ຳ, ກໍໄອ້ຕາຖ້ຳຂຶ້ນມາອຳນາດ. ອີກ 4 ປີຂ້າງໜ້າ ເຂົາກໍພ້ອມຜູ້ໃໝ່ອີກ, ເຂົາປ່ຽນໄດ້. ເຫັນບໍ່? ເຂົາປ່ຽນໄດ້. ອັນນີ້ຄືໃນລະບອບເສລີປະຊາທິປະໄຕ. ແລະມັນກໍຍັງດີກວ່າທີ່ເປັນຄອມມິວນິດ. ຄັນເປັນຄອມມິວນິດນີ້ ບັງຄັບໃຫ້ເປັນ, ບັງຄັບໃຫ້ໄປ, ບັງຄັບໃຫ້ຕາຍ. ໃນປະເທດຝຣັ່ງເສດຖືກແຊກແຊງມານານແລ້ວ, ຍາລຸງໂພ. ຂວາກໍຖືກແຊກແຊງ, ອີນາຍເມຣີເລເປນນະ, ທຳມະດາເຂົາຕ້ອງຈັບມັນແຕ່ດົນ. ຄັນຄືການາດາເຂົາຈັບເດ້, ເຂົາຈັບ. ເປັນຫຍັງຈັ່ງວ່າຈັບ? ເຈົ້າໄປເອົາເງິນຕ່າງຊາດມາແຊກແຊງ ມາເຮັດການວຸ່ນວາຍໃນປະເທດຫັ້ນນະ, ເຂົາຈັບ. ການາດານີ້ຈັບ, ປະຊາທິປະໄຕກໍຢ່າຈັບ, ຈັບຫົວໜ້າຫັ້ນນະ. ຄັນໄປເອົາເງິນຕ່າງປະເທດມາວຸ່ນວາຍປະເທດນະ, ມາກໍ່ຄວາມວຸ່ນວາຍທາງດ້ານການເມືອງໃນປະເທດນະ, ເຂົາຈັບ. ແຕ່ໃນຝຣັ່ງເສດບໍ່ໄດ້ຈັບ. ບາດນີ້ພວກຊ້າຍຈັດ, ພວກຄອມມິວນິດ ກໍໄປເອົາເງິນຄອມມິວນິດມາເຄື່ອນໄຫວ, ເອົາຈາກຈີນ, ເອົາຈາກຣັດເຊຍ ແຕ່ໂຊວຽດແຕ່ສະໄໝກ່ອນພຸ້ນ. ທຸກມື້ນີ້ກໍຍັງເປັນຢູ່. ອັນນີ້ຄວາມແຕກຕ່າງ, ຄວາມແຕກຕ່າງໃນປະຊາທິປະໄຕນີ້ ມັນຫຼາກຫຼາຍ. ມັນຈຶ່ງເປັນຈຸດອ່ອນໃຫ້ພວກຜະເດັດການນະທຳລາຍໄດ້. ເບິດຢູໂຣບນັ້ນນະ ຍັງໄປຢ້ານກົວປະເທດຣັດເຊຍ. ປະຊາກອນຂອງຢູໂຣບກໍຫຼາຍກວ່າຣັດເຊຍຢູ່ແລ້ວ, ຍັງໄປຢ້ານກົວ, ຍັງໄປເກງໃຈ, ເພາະວ່າຢ້ານປະຊາຊົນໂຕເອງ. ລັດຖະບານຢ້ານປະຊາຊົນໂຕເອງ. ໃນປະເທດຜະເດັດການນັ້ນ, ຜະເດັດການນັ້ນ ປະຊາຊົນຢ້ານລັດຖະບານໂຕເອງ. ນີ້ ມັນແຕກຕ່າງກັນບ່ອນນີ້. ໃນລາວຄືກັນ, ປະຊາຊົນຢ້ານລັດຖະບານ, ຢ້ານອຳນາດ. ໃນປະເທດປະຊາທິປະໄຕນີ້ ລັດຖະບານຢ້ານອຳນາດຂອງປະຊາຊົນ, ມັນປີ້ນກັນແບບນີ້. ຄວາມແຕກຕ່າງມັນຢູ່ບ່ອນນີ້, ມັນຈຶ່ງເປັນຈຸດອ່ອນຢູ່ຕະຫຼອດເວລາ, ດີປານໃດກໍຕາມ, ແຕ່ເປັນຈຸດອ່ອນ. ປະຊາຊົນບໍ່ມີສິດນັ້ນແຫຼະ. ດັ່ງນັ້ນຄືລາວປັດຈຸບັນນີ້ນະ